ປີ້ງປາເດີພີ່ນ້ອງ ກິນກັບຕຳໝາກຫຸ່ງເດີພີ່ນ້ອງເດີ. ປີ້ງປາດຸກນ້ອຍຢູ່ບ້ານເຮົາເນາະ ປະມານນີ້ແຫຼະພີ່ນ້ອງ. ມື້ນີ້ຊິກິນປີ້ງປາດຸກກັບຕຳໝາກຫຸ່ງ ມາເດີພີ່ນ້ອງເດີ ມາກິນເຂົ້ານຳກັນເນາະ. ປີ້ງປາດຸກກັບຕຳໝາກຫຸ່ງເດີພີ່ນ້ອງ. ຫັ່ນຊະກ່ອນ ກ່ອນຊິທຳການປີ້ງເນາະ ໃຫ້ມັນສຸກໄວ ໃຫ້ມັນເກືອມັນເຂົ້າເນື້ອເຂົ້າໜັງເນາະ. ຫອມແທ້ ປີ້ງປາຈັ່ງ ໂອ້ ຄືມັນແທ້. ອັນນັ້ນສົງໄສໄມ້ຫີບມັນ ບໍ່ແມ່ນມັນ ປາດຸກ ບໍ່ແມ່ນມັນເດີພີ່ນ້ອງເອີຍ ປາດຸກ ປາດຸກ. ຫອມ ໃສ່ແມ່ປອງຫາກະສາຍ. ໃຈເຢັນໆເດີ ແພນດ້າ. ແພນດ້າກິນເຂົ້າແລ້ວ. ກິນເຂົ້າແລ້ວແລ້ວລູກ ໄປໂຮງຮຽນຕອນແລງຢູ່ນີ້. ໂອ້ ຈັກໜ້ອຍ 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 ອັນ ແມ່ໄປກວດເບິ່ງນ້ຳຢາງ ລາກສາຍຢາງໃຫ້ງົວເດີລູກ ບັດລົງມາແຕ່ເຮືອນເດີ. ນີ້ ເອົາອັນນີ້ໃຫ້ກ່ອນແປັບໜຶ່ງ ນ້ຳມັນຊິບູດ ເພື່ອຊິໄດ້ເຮັດນີ້ ຫົວງົວມາເສຍ ໄດ້ສ້າງເສຍໄມ້ເອົາ ໄປມາເສຍເປົ່າໄດ້ນີ້ເນາະ. ກຳລັງຍ່າງປາດຸກກິນກັບສົ້ມຕຳຢູ່ເດີພີ່ນ້ອງ. ມາເດີ ກິນປາດຸກຍ່າງນຳກັນ ປາດຸກນ້ອຍ. ຢ່າໂຍງມັນນະລູກ ມັນຊິຫຼຸດມື. ກິນກັບຕຳໝາກຫຸ່ງແຊບໆໂລດເນາະມື້ນີ້. ລົມເຢັນວອຍໆ ດີຂະໜາດເລີຍພີ່ນ້ອງເອີຍ. ຄົວຕາກອາກາດແມ່ນ້ອງວິ. ເຢັນສົມຊື່ເນາະ. ເຢັນໆ. ບໍ່ຮ້ອນເນາະ ບໍ່ອົບອ້າວເນາະ. ຄອຍເບິ່ງເດີພີ່ນ້ອງ ດຽວຊິໄໝ້ ໄຟຄ່ອນຂ້າງແຮງເຕີບ. ໄໝ້ແທ້ໆ ເອົ້າ. ຫອມແລ້ວພີ່ນ້ອງເອີຍ ຫອມໄປຮອດທາງນັ້ນບໍ່ນໍ? ກຳລັງຫອມ. ມີແດດຢູ່ເດ້ ແຕ່ວ່າລົມເຢັນ ລົມເຢັນວອຍໆເລີຍ. ອາກາດດີຢູ່ບ້ານເຮົາຊ່ວງນີ້ນະ ມັນຍັງເປັນໜ້າໜາວຢູ່ ສົງໄສຊິເປັນແບບນັ້ນ ເຢັນໆ. ກຳລັງຫອມ. ໂອ້ຍ ແມ່ນໄໝ້ແລ້ວບໍ່ເນາະ ອີແມ່ ນັ່ງເຝົ້າໃຫ້ປາໄໝ້ເນາະ ຢ້ານບໍ່ສຸກຫັ້ນແຫຼ້ວ ກໍເລີຍເປັນແບບນີ້. ກຳລັງຫອມພີ່ນ້ອງເອີຍ ໃກ້ແລ້ວແລ້ວ ໃກ້ຊິສຸກແລ້ວ. ສຸກບໍ່ສຸກພີ່ນ້ອງ ເລີ່ມໄໝ້ແລ້ວລະ. ເກັບຕົກໄປເລີຍ ອັນປີ້ງປາດຸກຂອງເຮົາເນາະ. ພໍແລ້ວ ໄໝ້ ແນມເບິ່ງນີ້ຄືມັນໄໝ້ ຄືວ່າຢູ່ຂ້າງນອກຄືບໍ່ໄໝ້ປານໃດ. ສະບາຍດີແມ່ນ້ອງວິ. ສຽງມື້ນີ້ສຽງແຫບ ຕຳໝາກຫຸ່ງສູ່ກິນ. ແມ່ນ້ອງວິຊິຕຳໝາກຫຸ່ງສູ່ກິນເດີພີ່ນ້ອງ. ຫຼັງຈາກເຮົາຍ່າງປາດຸກລຽບຮ້ອຍແລ້ວ ໃຫ້ແມ່ນ້ອງວິເປັນຄົນຕຳ. ສີມືຕຳໝາກຫຸ່ງແມ່ນ້ອງວິເດີພີ່ນ້ອງ. ຕອນນີ້ລາວກຳລັງຕຳພິກ ຕຳພິກ ຕຳກະທຽມເນາະພີ່ນ້ອງເນາະ. ຕຽມຕຳໝາກຫຸ່ງ ຖ້າມາລໍຊິມຝີມືແມ່ນ້ອງວິກັນເນາະພີ່ນ້ອງເນາະ. ແມ່ຄົວອີກໜຶ່ງຄົນປະຈຳບ້ານຂອງເຮົາເນາະ. ສຽງກໍຄ່ອຍແດ່ ແມ່ນ້ອງວິເປັນຫວັດຢູ່ພີ່ນ້ອງ ຊິພາກິນຕຳໝາກຫຸ່ງໃຫ້ຫາຍຫວັດ. ເປັນຜັດເປັນທອດນີ້ສາລະເນາະ ລາວເຮັດເປັນ. ແມ່ຄົວຫຼາຍຄົນເດີພີ່ນ້ອງຢູ່ນີ້. ຄັນສາລະມານີ້ລາວຊິເຮັດກິນຢູ່ກິນ ມີແຕ່ຜັດທອດລາວ. ອັນນັ້ນລາວຊິຖະໜັດໄປທາງຜັດທອດເນາະ ນ້ອງສາລະ. ແມ່ນ້ອງວິກໍຊິປະມານນີ້ ກັບເຂົ້າບ້ານໆເຮົາເນາະ ກັບແມ່ນ້ອງແພນ. ແມ່ແພນເຮັດກັບເຂົ້າໃຕ້ກໍເປັນເດ້. ແມ່ນ້ອງແພນນີ້ເຮັດໄດ້ຫຼາຍຢ່າງ ກັບເຂົ້າ ໃຕ້ກໍເປັນ ກັບເຂົ້າໄທເນາະ ກັບເຂົ້າໃຕ້ເນາະ ລາວເຮັດເປັນແມ່ນ້ອງແພນ. ເພາະວ່າລາວໄປທຳງານຢູ່ກະບີມາ ລາວກໍໄດ້ ຕຳປູມ້າກຸ້ງສົດ ລາວເຮັດເປັນເບິດ. ຝີມືການເຮັດກັບເຂົ້າໃຕ້ລາວກະອັນດັບໜຶ່ງນະ ແມ່ນ້ອງແພນລາວເຮັດເປັນເນາະ. ສາວລາວຄົນບ້ານນອກນະພີ່ນ້ອງ. ເພິ່ນທຳງານຢູ່ໄທ ເພິ່ນກໍເປັນແມ່ຄົວ ຕຳນັ້ນຕຳນີ້ເນາະ. ແມ່ນ້ອງວິກໍສຽງລຳໂພງຄ່ອຍໆ ເພາະວ່າດັງແຮງກໍເຈັບຄໍ ເຈັບຄໍນະພີ່ນ້ອງເນາະ. ແຕ່ວ່າພາກິນຕຳບັກຫຸ່ງໃຫ້ມັນຫາຍຫວັດເນາະມື້ນີ້. ມື້ວານນີ້ມາຂຶ້ນຕຳຜາແລ້ວໄປກິນກາແຟ ກິນຫວານ ຕື່ມຫວັດ. ຕື່ມຫວັດບໍ່ມື້ວານນີ້? ເຈັບຄໍ. ເຮັດບຸນຢູ່ ຂຶ້ນຕຳຜາ ສັງຄະທານພາເຂົ້າມື້ວານ. ຊິ ຕົ້ມ ຕົ້ມໃບເຕີຍ ໃບເຕີຍ ແກ້ຫວັດຫຼືວ່າຈັ່ງໃດ? ທາງລາວຫານ້ຳ ເພິ່ນແນະນຳມາ ຕົ້ມກິນໃບເຕີຍເດີ ເພິ່ນນະ ແກ້ຫວັດ ແກ້ເຈັບຄໍ. ເພິ່ນກໍຝາກບອກຕາປອງນຳວ່າ ຕິດຕາມໃຫ້ແລ້ວເດີ ເພິ່ນນະ. ໂອ້ ໂດຍ ຂອບໃຈຫຼາຍໆເດີ ເພິ່ນເບິ່ງ ເອື້ອຍທາງລະຫານ້ຳເບິ່ງຄລິບໃຫ້ເນາະ ດີໃຈຫຼາຍໆ. ຕອນນີ້ເພິ່ນຢູ່ອາເມລິກາພຸ້ນ. ອໍ ຢູ່ສະຫະລັດອາເມລິກາ. ຂອບໃຈຫຼາຍໆເດີເອື້ອຍ ທີ່ຕິດຕາມຊົມຄລິບໃຫ້ເນາະ. ເບິ່ງເດີ ເພິ່ນນຳພາແມ່ໃຫຍ່ໄປຫາໝໍ. ໂອ້ ເກັບພາແມ່ໃຫຍ່ໄປຫາໝໍບໍ? ນັ່ງລົດໄຖຫົວສັ່ນດອກແດກເດ້ບໍ? ໂອ້ ຈົນເວົ້າບໍ່ໄດ້ເດ້ ນັ່ງໃນລົດໄຖນະ ຕັບສັ່ນ. ອັນ ອ້າຍເສືອ ອ້າຍເສືອກໍເບິ່ງໃຫ້. ຕັບໄຕໄສ້ພຸງນະ ນັ່ງລົດໄຖ ນັ່ງໄປກອງທາງນັ້ນກອງນີ້ ຈົນເວົ້າບໍ່ຢາກໄດ້ພຸ້ນເດ້ ມັນໂຍກໄປນຳທາງຫັ້ນນະ. ຕອນນັ້ນໂທມາຫາ ໂທມາຫຼິ້ນນຳ ເຫັນກິນໝາກຕານ ກິນຫຼາຍເລີຍເດີ ເປັນຫວັດ. ຫຍັງກໍເປັນຫວັດ ເພີ່ມຫວັດ ກິນໝາກຕານເພີ່ມຫວັດ. ຄໍ. ຕອນນີ້ແມ່ນ້ອງວິເຮົາເປັນຫວັດລຽບຮ້ອຍເນາະພີ່ນ້ອງ ໄປກ່ອນໝູ່ເນາະ. ປັບປ່ຽນນຳອາກາດ ອາກາດມັນປ່ຽນ ເພາະວ່າມື້ໃດນີ້ໜາວ ໜາວລົມໆ ອັນນີ້ ຕອນນີ້ແດດອອກແລ້ວລະພີ່ນ້ອງ ແດດອອກແລ້ວ ແຕ່ວ່າຍາມຄືນຍັງໜາວ. ປ່ຽນອາກາດນຳບໍ່ທັນ. ຍາມເວັນກໍຊິຮ້ອນແດ່ໜ້ອຍໜຶ່ງເນາະ. ເບິ່ງຕຳບັກຫຸ່ງແມ່ນ້ອງວິພີ່ນ້ອງ. ທຳອິດລູກເປັນ ມັນລະຕິດກັນ. ຕິດຈາກນ້ອງວິ. ຕອນນີ້ລາວກຳລັງໃສ່ປາແດກລົງໄປ. ນອນນຳກັນເນາະ. ສົ້ມໝາກກອກພີ່ນ້ອງ ເບິ່ງແມ່ນ້ອງວິເຮັດ ໝາກກອກໃສ່ຕຳບັກຫຸ່ງເດີພີ່ນ້ອງ. ໃຫ້ເອື້ອຍປອງກິນ. ຝີມືແມ່ນ້ອງວິເດີມື້ນີ້. ເອື້ອຍປອງລາວມັກກິນໝາກກອກໃສ່ຕຳບັກຫຸ່ງ ນະ ແຊບໆ. ແພນດ້ານະມັກປາແດກ ຊິຫາປາແດກມາໃຫ້. ເອົາຕອນປາແດກໃຫ້ແພນດ້ານີ້ເດີ ເຂົາເຈົ້າວ່າ ມີຫຼາຍຄົນເມັ້ນຢູ່ ບອກວ່າໃສ່ຕອນປາແດກໃຫ້ແພນດ້ານີ້ເດີ ວ່າຊັ້ນເນາະ ຂອງມັກແພນດ້ານະພີ່ນ້ອງ. ພີ່ນ້ອງເອີຍ ໄດ້ປາແດກຕອນໃຫຍ່ ໆ ຕຽມປາແດກຕອນໃຫຍ່ໆ ໃສ່ໃຫ້ແພນດ້າແລ້ວພີ່ນ້ອງ. ໝາກຫຸ່ງຍາມແລ້ງແຮ່ງແຊບ ມັນອຶດ ອຶດໝາກຫຸ່ງໃນຢູ່ບ້ານນະພີ່ນ້ອງເອີຍ. ຍາມຝົນນັ້ນ ບໍ່ໄດ້ຄືກຸງເທບໃດ໋ ກຸງເທບນີ້ເຕັມຕະຫຼາດ ນີ້ອຶດໝາກຫຸ່ງກິນຍາມແລ້ງ. ຕະຫຼາດປາກຊ່ອງມັນຢູ່ໄກເນາະ ມັນໄກເນາະ ຕະຫຼາດປາກຊ່ອງນະມີຢູ່ ແຕ່ວ່າມັນໄກ. ມັນເຮັດໃຫ້ມັນອຶດບາດນີ້. ມາເດີພີ່ນ້ອງ ປາແດກຕອນໃຫຍ່ໆ ພີ້. ປາແດກຕອນໃຫຍ່ໆ ຈັດໜັກເລີຍ. ຈັດໜັກເພື່ອແພນດ້າ ປາແດກເພື່ອແພນດ້າໂດຍສະເພາະເລີຍພີ່ນ້ອງ. ດ້າກໍພໍແລ້ວ ຕິດຕອນປາແດກ. ແຊບໆ ນຳກັນເດີພີ່ນ້ອງ ມາເດີ ມາເດີ ຕຳບັກຫຸ່ງປີ້ງປາເດີພີ່ນ້ອງ ແຊບໆ. ສີເປັນແນວນີ້ ຍ້ອນວ່າໃສ່ໝາກກອກຫຼາຍເນາະ. ແຕ່ກໍແຊບ. ຕຳໃສ່ໝາກກອກ ສົ້ມອຳລຳເດີພີ່ນ້ອງ ນົວໆ ມາເດີ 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 ຫອມໆ. ຊີມເບິ່ງແມ່ນ້ອງວິວ່າ ແນມເບິ່ງໜ້າຄົນຊີມ ເປັນແນວໃດ? ແຊບລຽບຮ້ອຍ. ໄປພີ່ນ້ອງ ໄປກິນນຳກັນ ມາເດີ ມາເດີ ມາເດີ. ແຊບແລ້ວ ແຊບແລ້ວພີ່ນ້ອງ. ແຊບ ໄປ ໝາກກອກ ສີສົ້ມໆ ຫວານໆ ຫອມ ໆ ຕຳບັກຫຸ່ງໃສ່ໝາກກອກພີ່ນ້ອງເອີຍ ແຊບ. ໝາກກອກນີ້ໄດ້ກິນຍາມດຽວເນາະ. ກິນແຕ່ຍາມນີ້ແຫຼະໝາກກອກພີ່ນ້ອງ. ບໍ່ຮູ້ຄືກັນ ໝາກກອກນ້ຳຕ້ອງໃຫ້ພີ່ນ້ອງເມັ້ນບອກວ່າໝາກກອກນ້ຳເປັນຈັກຍາມ ແຕ່ໝາກກອກບ້ານເປັນຍາມດຽວພີ່ນ້ອງ ຄືຍາມນີ້ນະ. ຕອນໄປທຳງານກຸງເທບນະ ຊິຊື້ກິນເລີຍໆ ຕຳໝາກກອກນ້ຳເນາະ. ນີ້ພີ່ນ້ອງ ມາເດີ ມາເດີ ແຊບໆ ນຳກັນ. ແຊບແນ່ນອນພີ່ນ້ອງ. ສຳລັບຄລິບນີ້ເນາະ ສາວບານາຊິຂໍຈົບໄວ້ສ່ຳນີ້ກ່ອນເດີພີ່ນ້ອງເດີ. ຜູ້ໃດມັກກໍຝາກກົດໄລກົດແຊ ຄອມເມັນມາເປັນກຳລັງໃຈໃຫ້ກັນແດ່ເດີພີ່ນ້ອງ. ເບິ່ງຄລິບແມ່ນ້ອງວິເດີ ຈີກຕອນປາແດກ. ຈີກຕອນປາແດກນີ້ ໄປເບິ່ງຄລິບແມ່ນ້ອງວິເດີພີ່ນ້ອງ ເມືອງລາວຜູ້ສາວງາມເດີພີ່ນ້ອງເດີ. ໄປແລ້ວ ບາຍບາຍ ບາຍບາຍແມ່ແລ. ມາຢືນຖ້າກິນຕຳຫຸ່ງແມ່ນບໍ່? ໄປ ໄປແລ້ວພີ່ນ້ອງ ບາຍບາຍ.